ບໍ່ແມ່ນມີແຕ່ເຈົ້າ ເຈົ້າຢ່າເຮັດອ້ອແອນຳຂ້ອຍ ຂ້ອຍກໍເລືອກໄດ້ຄືກັນ. ສາວໄທ ຊ່ຳອ້າຍຫຼໍ່ບໍ່ລະ? ອ້າຍຖາມແທ້ ເຈົ້າຢາກໄດ້ຄົນແບບໃດ? ເອົ້າ ເຂົາວ່າບໍ່ໄດ້ເລືອກ. ແບບໃດກໍໄດ້ ຂໍໃຫ້ ຂ້ອຍໄດ້ຍິນເຂົາເວົ້າແລ້ວ ເຈົ້າຊິເອົາຜົວວ່າ ຄ່າດອງຮອດ 100 ລ້ານພຸ້ນ. ເອົາໝໍ້ໄຟລົດໃຫຍ່ນະມາໃສ່ ຕໍ່ໃສ່ລົດເຈົ້າອອງໂລດໝໍ້ໄຟນະ. ມາມື້ໃດກໍຍັງງາມຄືເກົ່າເຈົ້ານະ. ຍັງບໍ່ຮອດຢູ່ບໍ່ເຂົ້າໄຮ່ນະ? ບໍ່ທັນຮູດບໍ່? ຮອດແລ້ວ ຮູດແລ້ວ. ສຸກແລ້ວເນາະ ເຂົ້າເຈົ້າເນາະ. ໂອ້ ມາມື້ນີ້ທັນເວລາເລີຍທຸກຄົນເອີຍ. ໜຶ້ງເຂົ້າຕອນຍາມແລງ ຍາມແລງໆ ນ້ອງຊ່ວຍເຂົ້າ. ຂະຫຍັນຫຼາຍເດີທຸກຄົນ ສາວໂທຄົນສວຍ ສາວລາວໝູ່ບ້ານແກ້ງອາລ່ອງ. ໃຊ້ສະແອວໄມ້ຊົງນະ. ອີແມ່ເພິ່ນຕອນນີ້ຕ້ອງການລູກເຂີຍແລ້ວ ແມ່ເພິ່ນວ່າ. ຊົງລົດລົງເລື້ອຍໆ ເບື້ອງໜຶ່ງຢາກຈັບຕິບເຂົ້າ ເບື້ອງໜຶ່ງຢາກຈັບຊົງໄວ້. ໂອ້ຍ ຜູ້ສາວກໍໄດ້ ຊື້ຊົງໃຫຍ່ກໍເນາະ. ຈັກແສນຊື້ຊົງນະ? 140,000. ຄັນຊົງນ້ອຍລາຄາ 140,000 ກີບ. ກະບໍ່ໄດ້ແພງປານໃດ ຕອນເຮົາຊື້ມາກໍພໍດີຢູ່. ອໍ ດຽວນີ້ນະເປັນອັນໃດ ຈ່ອຍ? ຈ່ອຍແລ້ວ. ເປັນຫຍັງຄືຈ່ອຍດຽວນີ້? ເຈົ້າບໍ່ໄດ້ກິນອາຫານ? ຄິດຫຼາຍ ຫຼືວ່າຈະກິນໜໍ່ໄມ້ຕະຫຼອດເລີຍ? ບໍ່ ສາວໂທ. ຮະ? ຄິດຫຼາຍບໍ່? ເຈົ້າຄິດນຳອ້າຍບໍ່? ບໍ່ຕ້ອງຄິດກໍຢ່າ ອ້າຍເວົ້າແລ້ວ ອ້າຍມີເມຍສອງຄົນແລ້ວ. ຄົນມີເມຍບໍ່ເອົາເນາະ ສາວໂທ. ເຂົ້າເຢັນຄືບໍ່ໃສ່ນະ? ຄືບ່າວບຸນຕາຍັງບໍ່ມີເມຍ ເຈົ້າເອົາເນາະ. ເຂົ້າເຢັນນີ້ຈະວ່າຈົກບໍ່? ຈະວ່າຈົກໃສ່ຫັ້ນນະ ບໍ່ແມ່ນສີໜ້າເຈົ້າໄດ໋ ສີຫວດຜູ້ໃດ. ຫຍອກນ້ອງ ຜູ້ທຸກຄົນຫວດລາວຢູ່ທາງຫຼັງພຸ້ນ. ຄົນທີ່ຍັງບໍ່ມີເມຍນ້ອງຮັກ ແຕ່ວ່າເຜົ່າຜູ້ໄທເຮົານີ້ ໜຶ້ງເຂົ້ານີ້ຕ້ອງເອົາເຂົ້າເຢັນນີ້ໃສ່ທາງເທິງ ແຕ່ວ່າເຂົາບໍ່ເຄີຍ. ແບບ ເຫັນໄດ້ນະ ຕົວນັ້ນນະປາບໍ່? ບໍ່ໄດ້ປາ. ອໍ ຢ່າວ່າໄປເກືອໄກ່ ກິນອີກ. ໃຜຊິຈະກິນຕົວນັ້ນ ກໍຈະກິນເຂົ້າຮ້ອນພຸ້ນລະ ໃຜ ກິນເບິດເຂົ້ານີ້ກ່ອນເນາະ. ອໍ ແນວນັ້ນອີກ. ມັນເຢັນຕະຫຼອດມັນກໍບູດເດ້. ເອົາ ເຮັດເປັນເນາະ. ຂະຫຍັນເລີຍເນາະ ສາວໂທ. ດຸເນາະເຈົ້າເນາະ ຄົນດຸສະອອນແຕ່ດຸ. ແມ່ນ ແຕ່ວ່າຕະກີ້ອ້າຍເວົ້າຢາກເອົາເຈົ້ານີ້ແຫຼະເປັນເມຍ ແຕ່ວ່າອ້າຍໄດ້ສອງຄົນລະຢ່າແລ້ວ ອ້າຍບໍ່ເອົາ ຊ່ຳຈະອົກຫັກແດ່ເດີ. ໂອ້ຍ ໄດ້ຢອກສາວໂທແລ້ວຄືບໍ່ມ່ວນ. ແບບເມຍຮູ້ຫັ້ນນະ ເມຍເປັນຮູ້. ຢ່າບອກເມຍອ້າຍເດີຊະ ເດີ ເຈົ້າຢ່າບອກເມຍອ້າຍເດີ. ຈະເອົາໂລດເບີເມຍລາວຈັກໜ້ອຍ ດຽວຂ້ອຍຊິບອກໃຫ້ ວ່າເມຍເຈົ້າຊິເອົາອີກເດີ. ບໍ່ແມ່ນເມຍ ຜົວ ຜົວເຈົ້າຊິເອົາອີກເດີ. ເມຍອ້າຍໃຈດີປານເທວະດາ. ເຂົ້າຫຍັງນີ້ ເຂົ້າໄຮ່ບໍ່? ບໍ່ແມ່ນ ເຂົ້ານາ. ເຂົ້າຊື້ເອົາໃນຕະຫຼາດ. ຍັງບໍ່ຮອດຢູ່ບໍ່ເຂົ້າໄຮ່ນະ? ບໍ່ທັນຮູດບໍ່? ຮອດແລ້ວ ຮູດແລ້ວ. ຍັງບໍ່ທັນໄດ້ກິນ? ບໍ່ທັນໄດ້ກິນ. ຊ່ວງນີ້ໜ້າຝົນຕະຫຼອດເນາະ. ແມ່ນ ຕາກກໍເລີຍບໍ່ແຫ້ງ ກໍເລີຍຊື້. ໂອ້ ຕ້ອງໄດ້ຕາກກ່ອນເນາະ. ຕາກແລ້ວ ຕາກໃຫ້ມັນແຫ້ງ. ຕຳແມ່ນບໍ່? ຕຳຫຼືສີ? ບໍ່ມີໂຮງສີເນາະ. ບໍ່ມີ. ຕຳເອົາ. ໄປຈ້າງໝູ່ໄດ້ເທົ່າໃດ? ຈ້າງສີນະ. ຢູ່ບ້ານສາວຫອມ ສອບໜຶ່ງ 50. ໂອ້ ສອບໜຶ່ງ ຈ້າງສີເຂົ້ານະ. ແພງອີ່ຫຼີ. ບໍ່ ເຮົາບໍ່ຈ່າຍເງິນກໍໄດ້ ມີແຕ່ ເຮັດໃດຂໍກໍໄດ້. ແບບພີ່ນ້ອງບໍ່? ແມ່ນ. ອໍ ຢູ່ເຮືອນເຈົ້າບໍ່ມີໂຮງສີ? ບໍ່ມີ. ໂອ້ ໄປຂໍສີນຳພີ່ນ້ອງບໍ່? ຮະ? ໄປຂໍນຳພີ່ນ້ອງ ສີນຳເຂົາ. ອໍ ມັນກໍຕ້ອງໄດ້ເສຍຄ່າໄຟນຳເຂົາຄືເກົ່າແຫຼະ. ບໍ່ ບໍ່ໄດ້ເສຍ. ຊຸດແລ້ວໄຟເຈົ້າ ເຈົ້າສີເອງ. ມີແຕ່ຂ້ອຍສີລະລາວ່າ. ມີແຕ່ສີລະລາ. ມີແຕ່ສີລະລາ ບໍ່ໄດ້ເສຍຫຍັງ. ເງິນກໍບໍ່ໄດ້ເສຍ. ຄັນອ້າຍມີເຂົ້າ ອ້າຍຈະໃຫ້ເຈົ້າໄປສີໃຫ້ໄດ້ບໍ່? ມາກັບພີ່ນ້ອງກັນ. ເອົ້າ ກໍຜ່ານເຈົ້າເດ້ ເຈົ້າກໍວ່າເຂົ້າເຈົ້າ ສີແລ້ວກໍຄ່ອຍເອົາເມືອ. ໃຈດີເນາະ ສາວໂທເນາະ ພີ່ນ້ອງເຈົ້າເນາະ ສີລະລາເລີຍເນາະ ບໍ່ໄດ້ເສຍເງິນເລີຍ. ຖ້າ FC ບໍ່ເຂົ້າໃຈວ່າເປັນຄົນອື່ນ ແນວອື່ນນະທຸກຄົນ ສີເຂົ້າພີ່ນ້ອງເອີຍ. ກະຈ່າງໂຕ ກະຈ່າງເມຍ. ຮ້ອນບໍ່ສາວໂທ? ແບບພາສາບ້ານເຈົ້າ ຮ້ອນໄປວ່າຈັ່ງໃດ? ເອິກ ເອິກ ເອິກ. ເວລາເຈົ້າຈັບເຂົ້ານີ້ຮ້ອນບໍ່? ໂອ້ ແຖວບ້ານເມຍເຮົາພວກໃດ໋. ເຈົ້າວ່າຈັ່ງໃດນີ້ນະ? ເຕົ້າ ເຕົ້າ ເຕົ້າ. ອ້າວ ສະແດງວ່າຮ້ອນນີ້ມີຫຼາຍປະເພດບໍ່ ພາສາບ້ານເຈົ້າ? ຮ້ອນອັນໜຶ່ງກໍຄືເອິກ ຮ້ອນໜຶ່ງຄືກູເຕົ້າ. ອັນນີ້ກໍຄືຮ້ອນ ຮ້ອນເວລາເຮົາຈັບເຂົ້າຈັບນ້ຳ ກໍຫອມເຂົ້າເນາະ. ກູເຕົ້າ. ໂອ້ ເຂົ້າເຈົ້າກໍຫອມເນາະວ່າ. ໂອ້ ຂະຫຍັນຫຼາຍເນາະສາວໂທ. ຈັກໂມງຊິກິນເຂົ້າແລງບາດນີ້? ຄ່ຳພຸ້ນແມ່ນບໍ່? ພໍ່ແມ່ໄປໃສມື້ນີ້? ອໍ ອັນນີ້ຂອງເຈົ້າ. ຕິກເຈົ້າໜ້ອຍໆໄດ້ບໍ່? ບໍ່ແມ່ນ ຕິກນ້ອງ. ນ້ອງເຮົາຕີລູກ. ທຸກຄົນ ນີ້ເບິ່ງນີ້ ຕິກໂຕໃຫຍ່ນີ້ມັນນ້ອຍ ມັນໃສ່. ເອີ ໃສ່ນຳກັນ. ເອົ້າ ເຂົ້າເຢັນໄປໃສ່ຫັ້ນ. ບໍ່ ສາວໂທ ຄັນສົມມຸດວ່າເຈົ້າເອົາຜົວມື້ໜ້ານີ້ ເຂົ້າທີ່ບໍ່ໄດ້ເຢັນນີ້ ເຈົ້າກໍໃຫ້ຜົວກິນບໍ່? ທຸກຄົນ ໂຕນີ້ເຂົ້າເຢັນກິນນີ້ ເຂົ້າໜຶ້ງຢູ່ນີ້ ເຂົ້າເຢັນ ໃສ່ນຳກັນເລີຍນະ. ເຈົ້າກໍຕ້ອງບອກກ່ອນຜົວເນາະ ວ່າອັນນີ້ເຂົ້າຂ້ອຍບໍ່ໄດ້ເຢັນເດີ ອັນນີ້ເດີ. ມັກກະເລີຍຍິ້ມນະເນາະ. ມາມື້ໃດກໍຍັງງາມຄືເກົ່າເຈົ້ານະ. ບໍ່ທັນອາບນ້ຳເດ້. ຍັງຊິໄປອາບບໍ່? ໄປອາບນ້ຳເດີມື້ນີ້ເດີ. ມີບໍ່ແພໃຫ້ນຸ່ງ? ບໍ່ມີ. ອ້າຍແກ້ຊົງໄດ໋. ອ້າຍມີຢູ່ຊົງນະ. ບໍ່ແມ່ນແກ້ໝົດດອກ. ຍົວ ໄປໃສ? ໃຜເອີ້ນເຈົ້າ? ອໍ ໄປອາບນ້ຳ. ສາວໄທ ສາວໄທ ຄົນງາມ. ມານີ້ກ່ອນສາວໄທ. ຍົວ ມານີ້ກ່ອນ. ໂອ້ ຄິດຮອດສາວໄທຫຼາຍທຸກຄົນເລີຍ. ຂ້ອຍເລີຍຄິດວ່າສາວໄທເອົາຜົວແລ້ວ. ແລ້ວບໍ່ບາດນີ້? ແລ້ວເນາະສາວໂທເນາະ. ເຈົ້າຊິໄປອາບນ້ຳ ພໍ່ແມ່ໄປໃສ? ໃຜຊິເຝົ້າເຮືອນເຈົ້າບາດນີ້? ອີ່ແມ່. ເອີ ແມ່ໄປໃສຄືບໍ່ເຫັນ? ເບິ່ງເຮືອນນ້ອງຕາເວັນສອງໝົດເລີຍທຸກຄົນເອີຍ. ເຂດຊົນນະບົດແບບນີ້. ປົກກະຕິນີ້ເຂດນີ້ເຂົາເຈົ້າບໍ່ປະເຮືອນໃດ໋. ຄັນໄປວຽກໄປຫັ້ນໄປນີ້ຕ້ອງມີຜູ້ເຝົ້າເຮືອນແມ່ນບໍ່? ບໍ່ຄືແຖວຜູ້ໄທເຮົາປະໄດ໋. ຍາມໄຮ່ຍາມນານີ້ປິດປະຕູເຮືອນໄວ້ໄປເລີຍໄດ໋. ເຮົາເຂດຊົນນະບົດປະບໍ່ໄດ້. ເອີ. ໂອ້ ມີໝູ່ມາຫາເນາະ. ອ້າຍ ຜູ້ສາວ ບັນສວນ. ສະບາຍດີສາວໄທ. ສະບາຍດີ. ໂດຍ ສະບາຍດີ. ຊິໄປໃສເຈົ້ານະ? ເອີ ຊວນສາວໂທໄປອາບນ້ຳບໍ່ເນາະ? ແມ່ນ. ໂອ້ ນອນກໍນອນນຳກັນເນາະ. ໄປອາບນ້ຳຍາມແລງເນາະບາດນີ້. ອາບຢູ່ໃສມື້ນີ້? ອາບນ້ຳຫ້ວຍ. ນ້ຳຫ້ວຍຄືເກົ່າ. ຫ້ວຍສະປາຄືເກົ່າ. ແມ່ນ. ໂອ້ ປ້າ ມາມື້ນີ້ສວຍທັງສອງເດີທຸກຄົນ ສາວໄທສາວໂທ. ງາມແປ້ນແວ່ນເລີຍ. ເອີ ເລີກບໍ່ໄດ້ໃຈກະເຈັບ. ແຕ່ຕອນນີ້ຂ້ອຍມາຢ້ຽມມາຢາມມື້ວານມື້ຊືນນີ້ ອີ່ແມ່ສາວໂທຕ້ອງການລູກເຂີຍແລ້ວ ເພິ່ນວ່າ ບໍ່ໄຫວແລ້ວ ລູກສາວຂ້ອຍຢູ່ເຮືອນດົນແລ້ວ ເພິ່ນວ່າ. ແມ່ນບໍ່ສາວໂທ? ແມ່ນ. ນີ້ພີ່ນ້ອງເອີຍ ມາມື້ນີ້ກໍຍັງ ໂອ້ ແມ່ເຖົ້າວ່າຢາກໄດ້ຄ່າດອງແລ້ວ ຢາກໄດ້ຄ່າດອງລູກສາວແລ້ວ ຢາກໄດ້ລູກເຂີຍແລ້ວ ຢາກໄດ້ຄ່າດອງແລ້ວນະ. ເພາະວ່າບໍ່ມີໃຜໄຖນາເດ້ເພິ່ນວ່າ. ໂອ້ ອ້າຍໄຖໃຫ້ກໍໄດ້ ໄຖນານະ. ປະມານຈັກໂມງນ້ອງໄປອາບນ້ຳ? ກໍຊິໄປອາບ. ຢາກໄປເລີຍ. ໄປອາບແລ້ວ. ສາວໄທ ຕອນນີ້ຈັກໂມງແລ້ວຕອນນີ້ນະ? 4 ໂມງ. 4 ໂມງຈັກນາທີ? ບໍ່ໄດ້ເບິ່ງ. ຈັກໂມງມັນ? ເອີ ໂທລະສັບ. ໃສໂມງເຈົ້ານະເບິ່ງ. ເບິ່ງກ່ອນ. ບໍ່ມີ. ເຈົ້າເດ້ສາວໄທ? 30 ນາທີແລ້ວໄດ໋. ບໍ່ມີ. ຈະມີຫຍັງ? ມີແຕ່ໃຈ. ໃສໂທລະສັບເຈົ້ານະ? ໂອ້ ຄືວ່າຊື້ໂທລະສັບບັກງາມ ໆ. ຕາຍອີກແລ້ວ. ຕາຍອີກແລ້ວ. ມາກໍໃສ່ແບັດມື້ວານນີ້ແຫຼະ ໃສ່ແບັດໃໝ່. ເພແລ້ວ. ເທົ່າໃດໄປໃສ່ນະ? 450,000. 450,000. ຂ້ອຍຖາມມື້ນັ້ນເຈົ້າວ່າ 800,000. ຍັງເປັນຂອງປອມຢູ່ໃນຫັ້ນໃດ໋. ປົກກະຕິມັນກວ່າຫັ້ນ ແບັດໂທລະສັບໄອໂຟນ. ແມ່ນແລ້ວ ແຕ່ວ່າຂ້ອຍຍັງບໍ່ມີເງິນ. ມີເງິນແຕ່ 400,000 ກໍໃຊ້ 400,000 ກ່ອນ. ແບບນີ້ນາງ ເຈົ້າເຮັດແບບນີ້ບໍ່ຍາກ. ຄັນແບັດມັນເສື່ອມນະ ເຈົ້າຊື້ໝໍ້ໄຟນະໃສ່. ຕອນນີ້ແບັດ ຄັນເວລາແບບ 10% ເອົາໝໍ້ໄຟລຸ້ນຮຸນໄດນີ້ໃສ່ ນັ້ນໝົດ. 10% 5% ມັນກໍບໍ່ໄດ້ດັບແລ້ວ. ຕອນນີ້ໃສ່ແບັດໃໝ່. ເຈົ້າຈະເອົາບໍ່ຊຸດບ່າວແກ້ວນີ້? ບໍ່ເອົາ. ເອົາໝໍ້ໄຟລຸ້ນໃຫຍ່ນະມາໃສ່ ຕໍ່ໃສ່ໂລດ ເຈົ້າອອງໂລດໝໍ້ໄຟນະ. ເອົາຊຸດບ່າວແກ້ວນີ້ ລຽບຮ້ອຍເລີຍເນາະ. ໂທລະສັບກໍບໍ່ເຫັນແລ້ວ. ແບັດຕອນນັ້ນມັນຄ້າງ ແບບ ມັນຄ້າງ ມັນລົງ ມັນກໍລົງເທື່ອດຽວເລີຍ. ອໍ ໂດຍ. ແຕ່ວ່າຕອນນີ້ຄັນເຂົາລົງ ເຂົາກໍລົງຫຼາຍໆເລີຍ. ປະມານ 10% 5% ກໍບໍ່ໄດ້ດັບຢູ່. ໂອ້ ອັນນັ້ນແຫຼະ ຄືມັນ ແບັດມັນຍັງຢູ່ ມັນຈະດັບບາດດຽວ. ແມ່ນ. ແບັດເສື່ອມເດ້. ແບັດຕອນນັ້ນຄັນເວລາ 50 ມັນກໍດັບຢູ່ 40 ອໍ ເສື່ອມແຮງແລ້ວ. ແຕ່ວ່າຕອນນີ້ 1% ກໍບໍ່ໄດ້ດັບ. ຕອນນີ້ນະ ໄດ້ໃໝ່ແລ້ວ ຂອງໃໝ່ ຄັກບໍ່ໃໝ່ນະ? ຂອງເກົ່າເດ້ບັດນີ້. ຮະ? ປະແລ້ວ ປະແລ້ວ. ໂອ້ ສະແດງວ່າເຈົ້າ ໃສ່ແຕ່ແບັດໃໝ່. ສະແດງວ່າເຈົ້ານີ້ ຄັນມີຜູ້ບ່າວນີ້ ເຈົ້າເລືອກຕະຫຼອດເລີຍ. ກໍບໍ່ໄດ້ຫຼຽວ ຄັນຜູ້ໃດໃຊ້ບໍ່ໄດ້ກໍປະ ຄັນໃຊ້ໄດ້ກໍເອົາໄດ້. ອ້າຍຍັງໃຊ້ໄດ້ຢູ່ໃດ໋ ອ້າຍນີ້ຍັງໃຊ້ໄດ້ຢູ່ໃດ໋ ອ້າຍນີ້ໃດ໋ ໃຊ້ໄດ້ ໄດ້ສະບາຍໄດ້. ອີຫຍັງໃຊ້ ລອງໃຊ້ບໍ່ໄດ້ ໃຊ້ບໍ່ໄດ້ນະ ອີຫຍັງ? ກະແບັດມັນເກົ່າ ຫຼິ້ນບໍ່ໄດ້ກະເລີຍ. ກະສົມມຸດເດ້ ສົມມຸດວ່າແຟນເດ້ ແຟນເກົ່າ ຄືເຈົ້າເວົ້າຫວ່າງກີ້ນີ້ ຜູ້ໃດໃຊ້ບໍ່ໄດ້ລະປະ ອ້າຍໃຊ້ໄດ້ຢູ່ໃດ໋. ແຟນເກົ່າກະນິໄສບໍ່ດີກະປະກັນ. ເອີ ເວົ້າເຖິງນິໄສ. ອໍ ຖ້າແຟນໃໝ່ເຂົາດີກວ່າແຟນເກົ່າ. ອໍ ເວົ້າເກັ່ງ. ສະແດງວ່າແຟນເກົ່າກັບແຟນໃໝ່ນີ້ ໂຕໃດທີ່ນ້ອງມັກທີ່ສຸດ? ຄັນຜູ້ໃດຮັກຈິງໃຈແທ້ກັບນ້ອງ ນ້ອງກໍມັກຄົນນັ້ນ. ອໍ ບໍ່ວ່າຈະເປັນເກົ່າໃໝ່ກໍເອົາໄດ້ເບິດ. ເອົາໄດ້. ຜູ້ໃດໃຊ້ການບໍ່ໄດ້ລະປະໂລດນະ ລາວວ່ານະ. ຄືບ່າວຕາໃສ່ເກີບອີເຕະນີ້ປະໂລດ ໄປໃສກໍໃສ່ເກີບອີເຕະ. ຊາວໄທ ຄືມີແຕ່ຫົວ ອາລົມດີຕະຫຼອດເລີຍ. ເປັນຫຍັງນ້ອງຄືຈັບມື ເຈັບມືບໍ່? ເຂົາໃຫ້ ໄດ້ຍິນຂ່າວໆ ເຂົາເວົ້າວ່ານ້ອງຊິເອົາຜົວແລ້ວມື້ນີ້. ອີ່ຫຼີບໍ່ຊາວໄທ? ຍັງບໍ່ມີ. ຍັງບໍ່ມີຢູ່. ຖ້າເອົາຜົວເມື່ອໃດບອກອ້າຍເດີ ດຽວອ້າຍຊິຂາຍໄກ່ໃສ່ບັດເຊີນ. ຂ້ອຍໄດ້ຍິນເຂົາເວົ້າແລ້ວ ເຈົ້າຊິເອົາຜົວວ່າ ຄ່າດອງຮອດ 100 ລ້ານພຸ້ນ. ໄດ້ 10 ຫຼັງກໍບຸນແລ້ວເນາະ. ຄັນຄ່າດອງແພງປານນັ້ນ ກໍຂ້ອຍຊິເອົາເມຍ ຄ່າດອງແພງປານນັ້ນ ຂ້ອຍຖອຍຫຼັງແລ້ວ ຂ້ອຍຍອມແລ້ວ ຂ້ອຍວ່ານັ້ນແຫຼະ. ສາວໂທນີ້ຄ່າດອງເທົ່າໃດກໍຈະເວົ້າມັນນັ້ນນະ. ໂອ້ຍ ຢ່າໂອ້ຍເວ້ຍ 50 ລ້ານ ແຕ່ວ່າຫຼຸດເອົາກໍໄດ້. ຫຼຸດເທົ່າໃດ? ຫຼຸດເທົ່າໃດ? ຫຼຸດເອົາ 30 ກໍເອົາ. 30 ກໍເອົາ. ຄັກເນາະ ຈະເວົ້າເນາະ. ເຈົ້າຫຼຸດເອງເດີ 30 ເດີ ບັດຂ້ອຍຕໍ່ແລ້ວຂ້ອຍຕໍ່ 10 ລ້ານໄດ້ບໍ່? ອັນນັ້ນເຈົ້າຫຼຸດເອງເຈົ້າໄດ໋ ຂ້ອຍບໍ່ທັນຕໍ່. ເຖິງຄ່າດອງນ້ອງກໍບໍ່ເອົາຫຼາຍກໍໄດ້ ຂໍໃຫ້ຈິງໃຈກໍພໍ. ຈິງໃຈກໍພໍ. ນີ້ພີ່ນ້ອງ ສຸດຍອດຫຼາຍ. ດີແລ້ວບັດນີ້. ອີ່ແມ່ເຈົ້າ ມື້ນັ້ນຂ້ອຍຖາມວ່າ ແມ່ເຖົ້າ ເຈົ້າຈະໄດ້ແຮງບໍ່ລູກເຂີຍ? ແມ່ຢາກໄດ້ແຮງ ເຈົ້າຈະເອົາເທົ່າໃດຄ່າດອງ? 50 ລ້ານ. ຫຼຸດໄດ້ບໍ່? ໄດ້ ເພິ່ນວ່າ. ຊິຫຼຸດເທົ່າໃດ? 60 ກໍໄດ້. ໂອ້ ແຮງຫຼາຍອີກແລ້ວ ອັນນັ້ນບໍ່ໄດ້ຫຼຸດແລ້ວ ແຮງເພີ່ມ. ຊາວກົກ 50 ແລ້ວຍັງຫຼຸດ 60 ນະ. ອັນນີ້ຄືກັນນີ້ນະ ແມ່ສາວໂທຄ່າດອງ 50 ຫຼຸດ 60 ແມ່ສາວໂທເນາະ ມື້ນັ້ນເນາະ. ແມ່ນ ແລ້ວກໍເວົ້າໄປ ແມ່ສາວໂທ ສາວລາວ ຖ້າລູກມັກກະ ລາວກໍບໍ່ເອົາຫຼາຍເນາະ ຄ່າດອງເນາະ. ແຕ່ວ່າຕາມລູກ ຕາມລູກ ຕາມລູກມັກ. ຄັນເອົາຄ່າດອງຫຼາຍກະ ທາງເຈົ້າບ່າວກໍບໍ່ມີເງິນຄຳ ກະຢ້ານເຈົ້າໄປສູ້ແຫຼະເນາະ. ແມ່ນ. ສ່ວນຫຼາຍເຂດຊົນນະບົດບ້ານເຮົານີ້ໄປສູ້ຜູ້ບ່າວ. ໂອ້ ໄກ່ແມ່ ໄກ່ແມ່ບໍ່ໃຫ້ເອົາຄ່ະ ອີ່ແມ່ຢາກໄດ້ຄ່າດອງຫຼາຍ ແຕ່ວ່າ ໄປສູ້ເລີຍ ລາວບໍ່ມີ. ເມືອນຳຜູ້ບ່າວເລີຍເນາະ. ຜູ້ບ່າວບໍ່ມີ ເມືອນຳບໍ່? ຢາກໄດ້ ຍັງໄງກະໄດ້. ເວົ້າແລ້ວມີແຕ່ຫູ. ບໍ່ເອົານະ ຄ່າດອງຫຼາຍນະ. ບໍ່ເອົາ. ຄັນເອົາ ເໝາະແລ້ວຊະ. ຄັນເອົາຄ່າດອງຫຼາຍຄືໂສດຕະຫຼອດຊີວິດ. ສາວໂທ. ໂອ້ ເໝາະແລ້ວ. ອ້າຍກໍຢາກໄດ້ຢູ່ເມຍນີ້ ແຕ່ວ່າອ້າຍບໍ່ມີເງິນ ເອົາບໍ່? ບໍ່ມີເງິນກໍເອົາເບິດ ຄັນຖືກໃຈ. ເອົາບໍ່? ໂອ້ຍ ຄັນບໍ່ຖືກໃຈ ມ່ວນນະ 30 ລ້ານ ຄັນໄດ້ຢອກສາວໂທແລ້ວຖືວ່າມ່ວນໂລດ. ຍິ້ມຕະຫຼອດເດ້ ອາລົມດີເດ້. ອາລົມດີ. ສາວໂທສາວໄທອາລົມດີຕະຫຼອດເລີຍທຸກຄົນເລີຍ. ສົມພໍດອກ ນ້ອງບໍ່ມີຜູ້ບ່າວ ມາຍິ້ມຕະຫຼອດ. ບໍ່ແມ່ນ ບໍ່ກ່ຽວ ເຈົ້າເລືອກຫຼາຍໂພດ ເຈົ້າເຫັນວ່າຕົວເອງງາມແລ້ວເຈົ້າເລືອກ. ບໍ່ ນ້ອງບໍ່ໄດ້ເລືອກ. ອ້າຍຖາມແທ້ ເຈົ້າຈະໄດ້ຄົນແບບໃດ? ເອົ້າ ເຈົ້າວ່າບໍ່ໄດ້ເລືອກ. ແບບໃດກໍໄດ້ ຂໍໃຫ້ເຂົາຮັກກັບເຮົາຕະຫຼອດໄປ. ມັນຕ້ອງມີສະເປັກຂອງເຈົ້າ ບໍ່ແມ່ນແບບໃດກໍໄດ້. ແບບໃດກໍໄດ້ ເຖົ້າກໍເອົາເບິດ. ເຖົ້າກໍເອົາ. ເຖົ້າກໍເອົາ ໜຸ່ມກໍເອົາ ອະໄລວ່າ. ບໍ່ມີບໍ່ຜູ້ເຖົ້າແຖວບ້ານນີ້ນະ? ບໍ່ມີ ບ້ານເຮົາບໍ່ມີ. ບໍ່ມີຜູ້ເຖົ້າຫວາ? ສ່ວນຫຼາຍກໍມີຄອບຄົວເບິດ. ອໍ ມີຢູ່ FC ອ້າຍເຂົາເວົ້າວ່າຢາກໄດ້ສາວລາວ ເຂົາເວົ້າ ຄົນໄທ ແຕ່ວ່າເງິນກໍບໍ່ມີໄດ໋ ເຂົາວ່າໄດ໋ ບໍ່ມີເງິນແຕ່ງ. ສາວລາວຄ່າດອງແພງໂພດ ເຈົ້າຊິເອົາບໍ່? ຈັກກໍເມຍໂທຫານີ້ແມ່ນບໍ່? ຄິດໄປເອງ ຢ້ານເມຍຄິດຮອດ ບໍ່ແມ່ນ. ເມຍກໍຕັ້ງບໍ່ຄິດຮອດ. ໂອ້ຍ ບໍ່ວ່າງເດີ. ສຽງສັ່ນນະ. ແນວໃດ ເຮັດໃຫ້ໃຊ້ສຽງສັ່ນນະ? ມັນ ເຫັນບໍ່? ແບບນີ້ໂລດ ຄົນມີເມຍ ຢູ່ກັບຜູ້ສາວນີ້ປິດໂລດແຫຼະ ສຽງສັ່ນໂລດ. ໂອ້ຍ ແຮ່ງຈະໃຫ້ເມຍໂທຫາ ແຮ່ງຈະໄປອວດຜູ້ສາວ ໂອ້ ເຮົາກໍເມຍແພງເຮົາຄືກັນ ນີ້ເມຍບໍ່ໂທຈັກເທື່ອ. ຄົນມີເມຍນີ້ຮັບບໍ່ໄດ້ເນາະ ສາວໂທ. ຮັບໄດ້ຄືຄົນໂສດເນາະ ຄົນພໍ່ໝ້າຍຮັບໄດ້. ເຈົ້າໄດ້ຟັງບໍ່ເພງນີ້? ພໍ່ຮ້າງກໍຮັບໄດ້. ສາວໂທ. ອໍ ຄົນມີເມຍເຈົ້າບໍ່ເອົາ. ເຈົ້າໄດ້ຟັງບໍ່ເພງໜຶ່ງ ເພງໃຜແຫຼະ ດອກຮັກ. ນີ້ແມ່ເຖົ້າມາແລ້ວ ເຫັນບໍ່? ເປັນຈັ່ງໃດແມ່ເຖົ້າ? ຈະເວົ້າມື້ວານມື້ຊືນນີ້ ຄ່າດອງ 50 ລ້ານ ຫຼຸດ 60. ຕອນນີ້ມີລູກເຂີຍແລ້ວໄດ໋ ໄປຫາລູກສາວໄອ້ແມ່ໄດ໋. ສາວໂທວ່າບໍ່ເອົາຄົນມີເມຍວ່າ ເຫັນບໍ່ ວັນທອງຍັງເອົາສອງຜົວ ອ້າຍກໍເອົາສອງເມຍຄືກັນ ເອົາເມຍສອງຄົນ. ເຈົ້າບໍ່ເອົາ ຂ້ອຍເອົາສາວໄທ ສາວໄທກໍງາມຄືກັນ. ບໍ່ແມ່ນມີແຕ່ເຈົ້າ ເຈົ້າຢ່າເຮັດອ້ອງແອນຳຂ້ອຍ ຂ້ອຍກໍເລືອກໄດ້ຄືກັນ. ສາວໄທ ຊ່ຳອ້າຍຫຼໍ່ບໍ່ລະ? ຫຼໍ່ຫຼືບໍ່ຫຼໍ່? ຫຼໍ່. ເອີ ໃຄແນ່ ຄັນບໍ່ຫຼໍ່ອ້າຍປິດກ້ອງໂລດນີ້. ຄຳວ່າຫຼໍ່ນີ້ ຄຳວ່າຫຼໍ່ນີ້ ສະເປັກຂອງນ້ອງເຫັນບ່າວແກ້ວຫຼໍ່ຢູ່ຈຸດໃດ ຫຼໍ່ທີ່ສຸດ? ຫຼໍ່ນຳໝວກເຄີຍຕະໂອ້ຍ ແຕ່ໝວກກະແຕກແລ້ວໄດ໋. ໝວກດຽວນີ້ບໍ່ມີແລ້ວ ໝວກ ໝວກເລີ່ມ ໝວກແຕກແລ້ວ ເລີ່ມໃຊ້ບໍ່ໄດ້ແລ້ວ. ກິນກ້ວຍມື້ນັ້ນ ກ້ວຍໃຫຍ່ບໍ່ຢາກກິນ ກິນກ້ວຍນ້ອຍ. ໂອ້ ແບບວ່າໂຊໂທ ມັກບໍ່ຄືກັນ ມັກບໍ່ຄືກັນ. ບາດຂ້ອຍມັກກິນກ້ວຍໃຫຍ່ ສ່ວນສາວໄທເດ້ ເຈົ້າມັກກິນກ້ວຍຫຍັງ? ກິນກ້ວຍໃຫຍ່ ກ້ວຍໃຫຍ່ ເຫັນບໍ່? ມັກບໍ່ຄືກັນ. ແຕ່ກ້ວຍນ້ອຍມັນແຊບບໍ່ ສາວໂທ? ແຊບເນາະ. ແຊບ. ໝົດແລ້ວບໍ່ກ້ວຍເຈົ້າມື້ນັ້ນນະ? ໝົດແລ້ວ ໝົດແລ້ວ. ໄປມື້ນັ້ນ ໂອ້ຍ ເອົາຢູ່ໃສ ກ້ວຍຫຼາຍອີ່ຫຼີ. ຢູ່ປ່າ ກ້ວຍປ່າ? ບໍ່ ກ້ວຍປູກເອົາ. ເຈົ້າປູກນະ? ອີ່ແມ່ຂ້ອຍ ອີ່ແມ່ປູກ ອີ່ແມ່ປູກຕັ້ງແຕ່ດົນແລ້ວ ນ້ອງຍັງນ້ອຍ. ຕັ້ງແຕ່ຍັງນ້ອຍ ເຈົ້າຄືບໍ່ປູກລອງເບິ່ງ? ແຕ່ອາຍຸຍັງ 5 ປີ. ຜູ້ເຖົ້າເຂົາພາເວົ້າ ຄັນປູກກ້ວຍແລ້ວກ້ວຍ ອັນນັ້ນກ້ວຍເຄືອໃຫຍ່ເຄືອຍາວແລ້ວ ເຂົາວ່າເຈົ້າໄດ້ລູກດົກ ເຂົາເວົ້າ. ເຈົ້າເອົາຜົວໄດ້ລູກຮອດ 12 13 ຄົນພຸ້ນ. ເຈົ້າລອງປູກເບິ່ງເດີ. ປູກຈັກເທື່ອແລ້ວປູກກ້ວຍນະ? ມື້ອື່ນນີ້ໄປປູກໂລດ. ອີກປີໜ້າມັນກໍເປັນແລ້ວ ຄັນເຈົ້າບໍ່ເອົາຜົວ. ເປັນຈັ່ງໃດເນາະສາວໄທ? ເຈັບແອວແລ້ວບໍ່? ນັ່ງຕະຫຼອດເລີຍ. ຕອນນີ້ຊິໄປອາບນ້ຳເລີຍເນາະ. 4 ໂມງ 41 ນາທີແລ້ວທຸກຄົນ. ນ້ອງໆກໍຊິອາບນ້ຳ ແຄແຊລມອນບ້ານເຮົາ ເວລາໄປອາບນ້ຳຍາມແລງກໍຄືໄປຫາໝູ່ຄູ່ ໄປຊວນໝູ່ຄູ່ໄປອາບນຳກັນ. ຄັນບໍ່ມີສະບູກໍຄືເອົາສະບູໝູອາບກໍໄດ້ບໍ່? ໄດ້. ອໍ ບໍ່ມີຢາສີຟັນກະແນວໃດບັດນີ້? ເອົາໄດ້ ເອົາໄດ້. ຄັນບໍ່ມີ ຝອຍມັນກໍເອົາໄດ້ ຝອຍກໍ ແປງສີຟັນບັດນີ້ ເອົາໄດ້ຄືກັນ ຖູນຳກັນໄດ້ ບໍ່ໄດ້ ບໍ່ໄດ້ຕົວນັ້ນ. ເອີ ໄດ້ຢາສີຟັນ ສະບູເນາະ. ບໍ່ ຄັນໃຊ້ໄດ້ແປງສີຟັນ ອ້າຍມີຢູ່ລົດນະ. ບໍ່ ລົດໃນ ເອົາບໍ່? ເອົາໄປໃຊ້ໄດ້. ເປັນຕາມ່ວນເນາະ ແຄແຊລມອນບ້ານເຮົາເນາະ. ໂອ້ ຢອກເດີສາວໂທເດີ ຢ່າຮ້າຍເດີ ອ້າຍເວົ້າຢອກເຈົ້າເດີ. ບາງຄົນກໍບໍ່ເຂົ້າໃຈໄດ໋ ເວລາເຮົາໄປຖ່າຍຄລິບສາວໆ ຢອກສາວໆ ໂອ້ຍ ຄິດວ່າ ໂອ້ຍ ເຄີຍແຕ່ ໂອ້ຍ ນີ້ໄປຈີບຜູ້ສາວນີ້ ຢາກໄດ້ຜູ້ສາວແລ້ວ ບໍ່ແມ່ນ. ຄືອ້າຍເວົ້າ ອ້າຍມີເມຍສອງຄົນແຫຼະ ບໍ່ເອົາອີກດອກ. ສອງແລ້ວໄດ້ ເອົາສອງແລ້ວ ເຈົ້າຮູ້ບໍ່ ເອົາເມຍສອງຄົນນະ. ອາບນ້ຳແລ້ວບໍ່ສາວໂທ? ໄປ ກຽມແລ້ວແມ່ເຈົ້າ. ເອົາ ສາວໄທກໍລໍຖ້າສາວໂທ. ໂອ້ ຊົງນະເນາະ ຍາກນຳຊົງນະ ລຸກແລ້ວດຶງຍອກຂຶ້ນລົດ. ສາວໄທ ອ້າຍຖາມເດີ ມື້ນີ້ເດີ ເປັນຫຍັງນ້ອງສາວລາວເຂດຊົນນະບົດຫຼາຍໆຄົນ ອ້າຍຕິດຕາມຕະຫຼອດເລີຍ ເວລາໄປອາບນ້ຳຍາມແລງນີ້ ສ່ວນຫຼາຍສາວລາວນີ້ເຂົາເຈົ້າກໍບໍ່ໄດ້ມີຜ້າເຊັດໂຕ ຫຼືວ່າມີແພເຊັດໂຕ ມີແຕ່ຜ້າຖົງໄປອາບນ້ຳ ເປັນຫຍັງນ້ອງ ບໍ່ມັກບໍ່ ຫຼືວ່າຈັ່ງໃດ? ບໍ່ມີ ບໍ່ມີບໍ່? ບໍ່ມີເງິນຈັກຊື້. ຄັນມີເງິນຊິຊື້ກໍຄືຢາກໄດ້ຄືກັນ. ຢາກໄດ້. ໂອ້ ທຸກຄົນເອີຍ ຄວາມໝາຍທີ່ນ້ອງໄປອາບນ້ຳແຕ່ລະມື້ແຕ່ລະວັນມີແຕ່ຜ້າຖົງ ກໍຄືນ້ອງບໍ່ມີຜ້າເຊັດໂຕເນາະ. ໂອ້ ພຸ້ນຢູ່ໃນພຸ້ນ ຫວີຜົມ ເອົາມາ ອ້າຍຫວີໃຫ້ມາ. ສາວລາວ ຫວີຜົມ ເອົາມາ ອ້າຍຫວີໃຫ້. ຂ້ອຍຊິຫວີຜົມໃຫ້ເຈົ້ານັ້ນ ຂ້ອຍເປັນໄດ໋ ຫວີຜົມໄດ໋. ອ່ານກັນເດີ ຢາກຫວີຜົມໃຫ້ເຈົ້າ. ອ່ານໂລດ ອ່ານໂລດ ໄດ້ໂລດ. ເພິ່ງມາດູໄລຟ໌ຄັບ ຂອບຄຸນຫຼາຍໆຄັບ. ໃສ່ເສື້ອກ່ອນນ້ອງຫຼ້າ ແລ້ວເດ້ ຂອບໃຈເດີ. ກ້ວຍເມືອງໄທ ໂອ້ຍ ຍາກນຳຊົງເຈົ້ານັ້ນ ໄປຊື້ຕົວໃໝ່ເດີ. ສະບາຍດີບໍ່? ບໍ່ມີເງິນ ບໍ່ມີເງິນ. ໂອ້ຍ ອ້າຍຖືກເລກ ອ້າຍຊື້ໃຫ້. ຢ່າໄປໃສເດນະ ຊະມັນໄປທາງຫຼັງ ມາຢູ່ທາງໜ້າກ້ອງພີ້. ຕຸກຕັກເລີຍ. ດຽວປິດຄລິບກ່ອນນະ.